ພວກເຮົາແມ່ນໃຜ? ບໍລິສັດພູເບ້ຍມາຍນິງ ເປັນບໍລິສັດຂຸດຄົ້ນແຮ່ທີ່ໄດ້ລົງທຶນໄລຍະຍາວຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ນັບຕັ້ງແຕ່ປີ 2005. ບໍລິສັດດຳເນີນງານພາຍໃຕ້ສັນຍາວ່າດ້ວຍການສຳຫຼວດ ແລະ ຜະລິດແຮ່ທາດກັບລັດຖະບານລາວ, ເຊິ່ງລັດຖະບານກໍເປັນຜູ້ຖືຫຸ້ນໃນບໍລິສັດ. ບໍລິສັດແພນອອສຈຳກັດຜູ້ລົງທຶນ, ຊຶ່ງເປັນບໍລິສັດຂຸດຄົ້ນທີ່ຕັ້ງຢູ່ອົດສະຕາລີ ເປັນເຈົ້າຂອງບໍລິສັດພູເບ້ຍມາຍນິງ ແລະ ຖືກຳມະສິດໂດຍບໍລິສັດກວາງຕົງ ຣາຍຊິງ ໂຮນດິງ ກຣຸບ ເຊິ່ງເປັນລັດວິສາຫະກິດ 100 ສ່ວນ 100 ແຂວງກວາງຕົງ ສປ ຈີນ. ບໍລິສັດກວາງຕົງ ຣາຍຊິງ ໂຮນດິງ ກຣຸບ ປະຕິບັດປັດຊະຍາການເຮັດທຸລະກິດແບບເຟດ ເຊິ່ງເປັນວິທີການຈັດຕັ້ງປະຕິບັດ ແລະ ວິທີການເຮັດວຽກຂອງພວກເຮົາ ເປັນແນວທາງໃນການດຳເນີນງານທຸກຢ່າງ, ສ້າງການດຳເນີນງານລະດັບສາກົນ ເພື່ອຮັບປະກັນວ່າພະນັກງານ, ຊຸມຊົນ ແລະ ຄູ່ຮ່ວມທຸລະກິດຂອງພວກເຮົາໄດ້ຮັບຜົນປະໂຫຍດຈາກວຽກງານຂອງພວກເຮົາ. ບໍລິສັດພູເບ້ຍມາຍນິງ ປະຕິບັດງານຕາມມາດຕະຖານບໍ່ແຮ່ສາກົນ, ເຊິ່ງເປັນບໍລິສັດບໍ່ແຮ່ທີ່ມີຄວາມຮັບຜິດຊອບ ທີ່ປະກອບສ່ວນຢ່າງຫຼວງຫຼາຍເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ ແລະ ປະຊາຊົນລາວ. ການປະກອບສ່ວນ ແລະ ລາງວັນກຽດຕິຍົດ ໂດຍໄດ້ຮັບການຊ່ວຍເຫຼືອ, ສະໜັບສະໜູນ ແລະ ທິດຊີ້ນຳຈາກລັດຖະບານທຸກຂັ້ນ ແລະ ທຸກຂະແໜງການໃນ ສປປ ລາວ. ບໍລິສັດພູເບ້ຍມາຍນິງ ໄດ້ບັນລຸຜົນສຳເລັດຢ່າງພົ້ນເດັ່ນເປັນເວລາຫຼາຍກວ່າ 20 ປີ. ບໍລິສັດພູເບ້ຍມາຍນິງ ແມ່ນຜູ້ປະກອບສ່ວນທາງດ້ານການເງິນດີເດັ່ນໃຫ້ແກ່ລາວ. ບໍລິສັດພູເບ້ຍມາຍນິງ ໄດ້ຮັບລາງວັນການປະຕິບັດພັນທະຊ່ວຍສາອາກອນດີເດັ່ນ ຈາກກະຊວງການເງິນຂອງ ສປປ ລາວ ແລະ ໄດ້ຮັບລາງວັນອັນຊົງກຽດນີ້ເປັນເວລາ 5 ປີຕິດຕໍ່ກັນ. ນັບແຕ່ປີ 2005 ຈົນມາຮອດເດືອນທັນວາປີ 2025 ບໍລິສັດໄດ້ປະກອບສ່ວນຫຼາຍກວ່າ 1.25 ຕື້ໂດລາສະຫະລັດ ເຂົ້າໃນລາຍຮັບທາງດ້ານພັນທະອາກອນໃຫ້ພາກລັດໃນທຸກຂັ້ນຢູ່ ສປປ ລາວ. ອັດຕາສ່ວນແບ່ງຜົນປະໂຫຍດລະຫວ່າງບໍລິສັດພູເບ້ຍມາຍນິງ ແລະ ລັດຖະບານ ສປປ ລາວ ບັນລຸ 52.32 ສ່ວນຮ້ອຍ, ລື່ນຄວາມຕ້ອງການແບ່ງປັນຜົນປະໂຫຍດ 50-50 ສຳລັບວິສາຫະກິດຂຸດຄົ້ນທີ່ລັດຖະບານລາວໄດ້ປະກາດໃຊ້ໃນເດືອນກໍລະກົດ 2025. ນອກຈາກນີ້, ຄາດວ່າຈະປະກອບສ່ວນເພີ່ມເຕີມອີກ 199 ລ້ານໂດລາສະຫະລັດ ລະຫວ່າງປີ 2023 ຫາປີ 2026. ຄາດວ່າໃນລະຫວ່າງປີ 2026 ແລະ 2030 ບໍລິສັດຈະປະກອບສ່ວນຕື່ມອີກ 266.7 ລ້ານໂດລາສະຫະລັດ. ການຄຸ້ມຄອງ ແລະ ດຳເນີນທຸລະກິດຂອງບໍລິສັດ ແມ່ນປະຕິບັດຕາມລະບຽບ ແລະ ກົດໝາຍຂອງ ສປປ ລາວ ແລະ ບໍລິສັດພູເບ້ຍມາຍນິງ ສືບຕໍ່ຮັກສາສະຖິຕິການດຳເນີນງານຖືກຕ້ອງຕາມກົດໝາຍ ແລະ ປະຕິບັດຕາມລະບຽບໄດ້ຢ່າງເຂັ້ມແຂງ. ນັບຕັ້ງແຕ່ເລີ່ມດຳເນີນງານ, ການກວດສອບທັງພາຍໃນ ແລະ ພາກສ່ວນພາຍນອກ ແມ່ນຢູ່ໃນລະດັບດີຫຼາຍ. ບໍລິສັດພູເບ້ຍມາຍນິງ ປັບປຸງການພັດທະນາ ແລະ ການເປັນຢູ່ຂອງປະຊາຊົນລາວຕະຫຼອດເວລາ, ເຊິ່ງເປັນໜຶ່ງໃນພາລະກິດທີ່ສຳຄັນທີ່ສຸດຂອງພວກເຮົາ. ປັດຈຸບັນ, ບໍລິສັດພູເບ້ຍມາຍນິງ ມີພະນັກງານຖາວອນຫຼາຍກວ່າ 3,600 ຄົນ, ໃນນັ້ນ 93 ສ່ວນຮ້ອຍແມ່ນຄົນລາວ ແລະ ໄດ້ບັນຈຸພະນັກງານທີ່ມາຈາກຊຸມຊົນທີ່ຢູ່ໃກ້ຄຽງໂຄງການຂອງບໍລິສັດພູເບ້ຍມາຍນິງ, ເຊິ່ງເປັນເຂດທີ່ມີກຸ່ມຊົນເຜົ່າລວມຢູ່ຫຼາຍ. ນອກຈາກນີ້ຍັງມີພະນັກງານລາວຂອງບໍລິສັດຮັບເໝົາອີກຫຼາຍກວ່າ 1,100 ຄົນ ທີ່ໃຫ້ບໍລິການແກ່ບໍລິສັດພູເບ້ຍມາຍນິງ. ບໍລິສັດພູເບ້ຍມາຍນິງ ມີຜູ້ສະໜອງທີ່ຈົດທະບຽນທັງໝົດ 291 ບໍລິສັດ, ຊຶ່ງເປັນທຸລະກິດຂອງລາວ ຫຼື ທຸລະກິດຕ່າງປະເທດທີ່ຕັ້ງຢູ່ໃນລາວ. ລາຍຈ່າຍປະຈຳປີໃນການຊື້ສິນຄ້າໃນທ້ອງຖິ່ນແມ່ນ 175.4 ລ້ານໂດລາສະຫະລັດ. ການຈັດຊື້ສິນຄ້າ ແລະ ບໍລິການໃນທ້ອງຖິ່ນທີ່ສະສົມທັງໝົດໃນ ສປປ ລາວ ເກີນ 2.3 ຕື້ໂດລາສະຫະລັດ, ເຊິ່ງປະກອບມີຜັກ, ນ້ຳດື່ມ, ໄຂ່, ໝາກໄມ້ ແລະ ປາ. ທັງໝົດເປັນສິ່ງຈຳເປັນຕໍ່ການດຳເນີນໂຮງອາຫານຂະໜາດໃຫຍ່ຂອງພວກເຮົາ. ໃນຕໍ່ໜ້າ, ບໍລິສັດພູເບ້ຍມາຍນິງ ຈະສືບຕໍ່ຄວາມພະຍາຍາມສະໜັບສະໜູນຊີວິດການເປັນຢູ່ຂອງຄົວເຮືອນລາວປະມານ 5,000 ຄົວເຮືອນ. ບໍລິສັດພູເບ້ຍມາຍນິງ ເປັນຜູ້ປະກອບສ່ວນສຳຄັນເຂົ້າໃນການພັດທະນາຊຸມຊົນ. ໃນປີ 2025 ມູນຄ່າໃຊ້ຈ່າຍທັງໝົດເຂົ້າໃນການຈັດຊື້ເຄື່ອງສະໜອງຕ່າງໆຂອງທ້ອງຖິ່ນຈາກຊຸມຊົນໄດ້ເພີ່ມຂຶ້ນຢ່າງຫຼວງຫຼາຍ, ຈຳນວນ 1.47 ລ້ານໂດລາສະຫະລັດ. ປັດຈຸບັນ, ການປະກອບສ່ວນໃສ່ໂຄງການ CDF ຂອງບໍລິສັດພູເບ້ຍມາຍນິງ ແມ່ນ 750,000 ໂດລາສະຫະລັດຕໍ່ປີ. ນັບແຕ່ປີ 2005 ເຖິງ 2025 ໂຄງການ CDF ຂອງບໍລິສັດພູເບ້ຍມາຍນິງ ໄດ້ນຳໃຊ້ທຶນຫຼາຍກວ່າ 6 ລ້ານໂດລາສະຫະລັດ ເພື່ອສ້າງໂຄງການພັດທະນາຊຸມຊົນຫຼາຍກວ່າ 460 ໂຄງການ ຢູ່ 26 ບ້ານ, ເຈັດເມືອງ ໃນສາມແຂວງ ຄື ແຂວງໄຊສົມບູນ, ແຂວງວຽງຈັນ ແລະ ແຂວງບໍລິຄຳໄຊ ໃນຫົກຂະແໜງການຫຼັກ ເຊັ່ນ ກະສິກຳ, ການສຶກສາ, ສາທາລະນະສຸກຊຸມຊົນ, ການສະໜອງພື້ນຖານໂຄງລ່າງ, ວິສາຫະກິດທ້ອງຖິ່ນ ແລະ ການເຂົ້າເຖິງແຫຼ່ງທຶນ ແລະ ການສ້າງຂີດຄວາມສາມາດໃຫ້ອົງການຈັດຕັ້ງທ້ອງຖິ່ນ. ໃນເວລາດຽວກັນນັ້ນ, ບໍລິສັດໄດ້ລົງທຶນຫຼາຍກວ່າ 110 ລ້ານໂດລາສະຫະລັດ ເຂົ້າໃນການສ້າງເສັ້ນທາງ ແລະ ຂົວ ເພື່ອສະໜອງພື້ນຖານໂຄງລ່າງທີ່ດີຂຶ້ນໃຫ້ແກ່ປະຊາຊົນຢູ່ໃນຫົກບ້ານທີ່ຢູ່ອ້ອມຂ້າງເຂດບໍ່ແຮ່ຂອງບໍລິສັດ. ບໍລິສັດພູເບ້ຍມາຍນິງ ເປັນແບບຢ່າງທີ່ດີໃຫ້ ສປປ ລາວ ໃນການດຶງດູດ ແລະ ນຳໃຊ້ທຶນຕ່າງປະເທດ. ໃນປີ 2025, ການລົງທຶນສະສົມຂອງບໍລິສັດພູເບ້ຍມາຍນິງຢູ່ ສປປ ລາວ ແມ່ນເກີນ 1.1 ຕື້ໂດລາສະຫະລັດ. ບໍລິສັດໄດ້ລົງທຶນທັງໝົດ 71.99 ລ້ານໂດລາ ເຂົ້າໃນໂຄງການເຕີບໂຕ ແລະ ພັດທະນາໃນໄລຍະ 3 ປີຜ່ານມາ. ນັບແຕ່ປີ 2026 ຫາ 2027, ບໍລິສັດມີແຜນລົງທຶນເພີ່ມຕື່ມອີກຈຳນວນ 142 ລ້ານໂດລາສະຫະລັດ ເຂົ້າໃນໂຄງການເຕີບໂຕ, ໂດຍຂຶ້ນກັບການສະໜັບສະໜູນຈາກລັດຖະບານ ສປປ ລາວ. ບໍລິສັດແພນອອສ ແລະ ບໍລິສັດພູເບ້ຍມາຍນິງ ມີແຜນທີ່ຈະລົງທຶນໃນມູນຄ່າເຖິງ 500 ລ້ານໂດລາສະຫະລັດ ສຳລັບທຶນເພື່ອການລົງທຶນ ແລະ ທຶນຮັກສາສະພາບສິນຊັບໃນການພັດທະນາໂຄງການ KTL ຊຶ່ງເປັນສ່ວນໜຶ່ງຂອງຍຸດທະສາດການເຕີບໂຕໃນ ສປປ ລາວ ແລະ ຄວາມມຸ່ງໝັ້ນໃນການລົງທຶນຢ່າງຕໍ່ເນື່ອງໃນ ສປປ ລາວ. ທັງນີ້ກໍຂຶ້ນກັບການສຳເລັດບົດວິພາກເສດຖະກິດເຕັກນິກຂັ້ນສຸດທ້າຍ ແລະ ການຕັດສິນໃຈລົງທຶນທາງການເງິນຂອງບໍລິສັດ ກ່ອນດຳເນີນໂຄງການຕໍ່ໄປ. ບໍລິສັດພູເບ້ຍມາຍນິງ ສືບຕໍ່ຮັກສາມາດຕະຖານການດຳເນີນງານລະດັບສາກົນຢ່າງຕໍ່ເນື່ອງ ແລະ ສາມາດເຮັດໃຫ້ການຂຸດຄົ້ນຊັບພະຍາກອນແຮ່ທາດໃຫ້ມີປະສິດທິຜົນສູງສຸດ. ບໍລິສັດພູເບ້ຍມາຍນິງ ມີການຈັດຕັ້ງການຜະລິດ ແລະ ການຄຸ້ມຄອງການດຳເນີນງານທີ່ເຂັ້ມແຂງ. ຄຽງຄູ່ກັນນັ້ນ, ກໍສືບຕໍ່ຮັກສາມາດຕະຖານດ້ານຄວາມປອດໄພ ແລະ ການປົກປັກຮັກສາສິ່ງແວດລ້ອມໃນລະດັບສູງສຸດ. ຢູ່ໂຄງການພູຄຳ, ຈຸດຕັດຄຸນນະພາບແຮ່ທອງໄດ້ຫຼຸດລົງ 0.10 ສ່ວນຮ້ອຍ, ໃນຂະນະທີ່ການເກັບກູ້ແຮ່ທອງແມ່ນສືບຕໍ່ຮັກສາລະດັບໄວ້ເກີນ 80 ສ່ວນຮ້ອຍ. ຢູ່ໂຄງການບ້ານຫ້ວຍຊາຍ, ການເກັບກູ້ແຮ່ຄຳແມ່ນສືບຕໍ່ຮັກສາລະດັບໄວ້ເກີນ 82 ສ່ວນຮ້ອຍ. ຜົນງານເຫຼົ່ານີ້ສະແດງໃຫ້ເຫັນວ່າ ບໍລິສັດພູເບ້ຍມາຍນິງ ສາມາດຂຸດຄົ້ນຊັບພະຍາກອນແຮ່ທາດໃຫ້ມີປະສິດທິຜົນສູງສຸດຢູ່ໃນ ສປປ ລາວ ແລະ ໃຫ້ການປະກອບສ່ວນເຂົ້າໃນການພັດທະນາເສດຖະກິດ ແລະ ສັງຄົມຂອງປະເທດໃນໄລຍະຍາວ ແລະ ຍືນຍົງ. ພາບລວມການດຳເນີນງານ. ບໍລິສັດພູເບ້ຍມາຍນິງ ດຳເນີນການຂຸດຄົ້ນຢູ່ສອງບໍ່ໃນເຂດສຳປະທານຢູ່ໃນແຂວງໄຊສົມບູນ. ໂຄງການຂຸດຄົ້ນປຸງແຕ່ງທອງຄຳພູຄຳ ໄດ້ເລີ່ມດຳເນີນງານຕັ້ງແຕ່ປີ 2008 ແລະ ເປັນບໍ່ແຮ່ແບບເປີດເທິງໜ້າດິນທີ່ໃຫຍ່ທີ່ສຸດໃນປະເທດລາວ. ໂຄງການຂຸດຄົ້ນປຸງແຕ່ງຄຳເງິນບ້ານຫ້ວຍຊາຍ ໄດ້ເລີ່ມຜະລິດໃນປີ 2012 ແລະ ດຳເນີນງານໃນພື້ນທີ່ເຂດສຳປະທານດຽວກັນ. ໂຄງການນີ້ຕັ້ງຢູ່ຫ່າງຈາກນະຄອນຫຼວງວຽງຈັນໄປທາງທິດເໜືອ 140 ກິໂລແມັດ. ບໍ່ພູຄຳທີ່ເປັນບໍ່ຂຸດຄົ້ນແບບເປີດເທິງໜ້າດິນ ມີຄວາມຍາວ 2.8 ກິໂລແມັດ, ກວ້າງ 1.5 ກິໂລແມັດ ແລະ ເລິກ 500 ແມັດ. ແຮ່ຈາກທັງສອງໂຄງການຖືກຂຸດຄົ້ນ, ປຸງແຕ່ງ ແລະ ກຽມສົ່ງອອກຕາມກົດໝາຍລາວ ແລະ ມາດຕະຖານສາກົນ. ການຕັດສິນໃຈດ້ານການສຳຫຼວດ ແລະ ພັດທະນາ. ການສຳຫຼວດແມ່ນຈຸດເລີ່ມຕົ້ນຂອງການຂຸດຄົ້ນ. ມັນຕ້ອງການຄວາມອົດທົນ, ທັກສະທາງວິທະຍາສາດ ແລະ ມີຈຸດສຸມໃສ່ອະນາຄົດ. ສະເພາະແຫຼ່ງແຮ່ທີ່ໄດ້ຕາມເງື່ອນໄຂທາງດ້ານເຕັກນິກ, ເສດຖະກິດ, ສິ່ງແວດລ້ອມ ແລະ ກົດໝາຍເທົ່ານັ້ນ ທີ່ຈະກ້າວໄປສູ່ການຊີ້ເຈາະສຳຫຼວດ ແລະ ການສຶກສາເພີ່ມເຕີມ. ເມື່ອສາຍແຮ່ຖືກຢັ້ງຢືນວ່າເປັນເສດຖະກິດ, ບໍລິສັດພູເບ້ຍມາຍນິງ ຈະກຳນົດວິທີການຂຸດຄົ້ນທີ່ເໝາະສົມທີ່ສຸດ, ບໍ່ວ່າຈະເປັນບໍ່ຂຸດຄົ້ນແບບເປີດໜ້າດິນ ຫຼື ໃຕ້ດິນ. ການຂຸດຄົ້ນ ແລະ ຜະລິດປຸງແຕ່ງ. ຢູ່ໂຄງການພູຄຳ ແລະ ໂຄງການບ້ານຫ້ວຍຊາຍ, ແຮ່ຖືກຂຸດຄົ້ນເບື້ອງຕົ້ນແມ່ນໃຊ້ວິທີການຂຸດຄົ້ນແບບເປີດໜ້າດິນ ແລະ ພວກເຮົາກຳລັງພັດທະນາການຂຸດຄົ້ນແບບໃຕ້ດິນຢູ່ທັງສອງໂຄງການ. ການຂຸດຄົ້ນແມ່ນປະຕິບັດໃນຂັ້ນຕອນທີ່ວາງແຜນໄວ້ ໂດຍໃຊ້ການຊີ້ເຈາະສຳຫຼວດ, ລະເບີດ, ເອົາໃສ່ລົດ ແລະ ຂົນສົ່ງ ເພື່ອເອົາຊິ້ນແຮ່ ແລະ ເສດວັດສະດຸອອກໄປຢ່າງປອດໄພ ແລະ ມີປະສິດທິພາບ. ແຮ່ທີ່ຖືກຂຸດຄົ້ນຈະຖືກຂົນສົ່ງໄປຫາໂຮງງານຜະລິດປຸງແຕ່ງຢູ່ພາກສະໜາມ. ຢູ່ໂຄງການພູຄຳ, ການປຸງແຕ່ງແຮ່ທີ່ເປັນເສດຖະກິດ ເລີ່ມຕົ້ນດ້ວຍການຄົບແຮ່ ແລະ ບົດແຮ່ ເຮັດໃຫ້ແຮ່ທອງ, ຄຳ ແລະ ເງິນລອຍຂຶ້ນມາ. ຫຼັງຈາກນັ້ນ, ໂຮງງານປຸງແຕ່ງຈະປ່ຽນຊິ້ນແຮ່ເປັນແຮ່ເຂັ້ມຂຸ້ນທີ່ເໝາະສຳລັບການຂົນສົ່ງ, ໂດຍນຳໃຊ້ຂະບວນການຜະລິດແຮ່ແບບຟູລອຍທີ່ໃຊ້ກັນທົ່ວໄປ, ແລ້ວຜະລິດຕະພັນເສດເຫຼືອແມ່ນຖືກສົ່ງໄປອ່າງເກັບຫາງແຮ່. ຢູ່ໂຄງການບ້ານຫ້ວຍຊາຍ, ຄຳ ແລະ ເງິນຖືກເກັບກູ້ຈາກຊິ້ນແຮ່ ໂດຍນຳໃຊ້ຂະບວນການຈັບແຮ່ດ້ວຍທາດກາກບອນ. ສານໄຊຍາໄນຖືກນຳໃຊ້ຕາມຫຼັກການຄຸ້ມຄອງສານໄຊຍາໄນສາກົນ. ຫຼັກການນີ້ໄດ້ກຳນົດມາດຕະຖານທີ່ເຂັ້ມງວດສຳລັບການຜະລິດ, ຂົນສົ່ງ, ເກັບຮັກສາ, ນຳໃຊ້, ຄຸ້ມຄອງເຫດສຸກເສີນ ແລະ ກຳຈັດສານໄຊຍານາຍ. ໂຄງການບ້ານຫ້ວຍຊາຍໄດ້ຮັບການກວດສອບຈາກພາກສ່ວນພາຍນອກ ທຽບໃສ່ຫຼັກການຄຸ້ມຄອງສານໄຊຍານາຍໃນທຸກໆ 3 ປີ ແລະ ໄດ້ສືບຕໍ່ປະຕິບັດຕາມຫຼັກການດັ່ງກ່າວ ນັບຕັ້ງແຕ່ບໍລິສັດໄດ້ເລີ່ມການຜະລິດໃນປີ 2012. ນີ້ແມ່ນວິທີການປະຕິບັດທີ່ດີທີ່ສຸດຂອງສາກົນສຳລັບສານໄຊຍານາຍ. ບໍລິສັດພູເບ້ຍມາຍນິງ ເປັນບໍລິສັດດຽວໃນລາວທີ່ຖືກຮັບຮອງຫຼັກການສານໄຊຍານາຍ. ຢູ່ທັງສອງໂຄງການ, ລະບົບໂຮງງານປຸງແຕ່ງຂອງບໍລິສັດພູເບ້ຍມາຍນິງ ແມ່ນເປັນລະບົບອັດຕະໂນມັດ ແລະ ກ້າວໜ້າທັນສະໄໝ. ລະບົບດັ່ງກ່າວຖືກອອກແບບມາເພື່ອເຮັດໃຫ້ການເກັບກູ້ໂລຫະທາດ ແລະ ປະລິມານແຮ່ທີ່ປ້ອນໂຮງງານຜະລິດມີປະສິດທິຜົນສູງສຸດ, ຄຽງຄູ່ກັບການຄຸ້ມຄອງຄວາມສ່ຽງດ້ານສິ່ງແວດລ້ອມ ແລະ ຄວາມປອດໄພ. ບໍລິສັດພູເບ້ຍມາຍນິງ ໄດ້ດຳເນີນການຂຸດຄົ້ນແບບບໍ່ເປີດໜ້າດິນ ໃນໄລຍະເວລາ 20 ປີທຳອິດ, ໂດຍມີການສຸມໃສ່ ແລະ ລົງທຶນຢ່າງຕໍ່ເນື່ອງ. ປັດຈຸບັນ, ບໍລິສັດພວມກ້າວເຂົ້າສູ່ໄລຍະໃໝ່ ແລະ ພວມພັດທະນາການຂຸດຄົ້ນໃຕ້ດິນຢູ່ໂຄງການພູຄຳ, ໂຄງການບ້ານຫ້ວຍຊາຍ ແລະ LCT. ອັນນີ້ບໍ່ພຽງແຕ່ຈະຕໍ່ອາຍຸຂອງໂຄງການແລ້ວ, ແຕ່ຍັງຈະເຮັດໃຫ້ການຂຸດຄົ້ນສາຍແຮ່ມີປະສິດທິຜົນສູງສຸດ. ຄວາມປອດໄພ, ສິ່ງແວດລ້ອມ, ນ້ຳ ແລະ ການປິດບໍ່. ບໍລິສັດພູເບ້ຍມາຍນິງ ປະຕິບັດວຽກງານໄດ້ມາດຕະຖານສູງໃນດ້ານຄວາມປອດໄພ, ການປົກປັກຮັກສາສິ່ງແວດລ້ອມ, ຄຸ້ມຄອງນ້ຳ ແລະ ວາງແຜນປິດບໍ່ຕາມມາດຕະຖານສາກົນລະດັບສູງສຸດ. ບໍລິສັດພູເບ້ຍມາຍນິງ ພູມໃຈກັບຜົນການດຳເນີນງານດ້ານຄວາມປອດໄພ, ໂດຍມີອັດຕາຄວາມຖີ່ການບາດເຈັບທີ່ບັນທຶກໄດ້ທັງໝົດ TRIFR ຢູ່ທີ່ 0.57 ສຳລັບປີ 2025. ນີ້ເປັນຜົນງານທີ່ໂດດເດັ່ນ ເມື່ອທຽບກັບຄ່າສະເລ່ຍຂອງອຸດສາຫະກຳຢູ່ທີ່ 2.5. ຕົວເລກນີ້ຖືກເຜີຍແຜ່ໂດຍສະພາສາກົນວ່າດ້ວຍບໍ່ແຮ່ ແລະ ໂລຫະທາດ ICMM ໃນກາງປີ 2025. ການຂຸດຄົ້ນແຮ່ທາດກໍ່ໃຫ້ເກີດຂຶ້ນເສດວັດສະດຸທີ່ຕ້ອງໄດ້ຮັບການຄຸ້ມຄອງຢ່າງລະມັດລະວັງ. ຫາງແຮ່ ແລະ ເສດຫີນຖືກເກັບກັກໄວ້ໃນອ່າງທີ່ອອກແບບຕາມຫຼັກວິສະວະກຳທີ່ໄດ້ມາດຕະຖານສາກົນ ແລະ ຢູ່ພາຍໃຕ້ການກວດສອບແບບເອກະລາດ. ບໍລິສັດພູເບ້ຍມາຍນິງ ມີແຜນງານການດູແລຮັກສາດ້ານທໍລະນີເຕັກນິກ ແລະ ຫາງແຮ່, ຊຶ່ງລວມມີຄະນະທົບທວນເອກະລາດວ່າດ້ວຍຫາງແຮ່ TIRP ແລະ ຄະນະທົບທວນເອກະລາດວ່າດ້ວຍທໍລະນີເຕັກນິກ GIRP ຊຶ່ງປະກອບມີຊ່ຽວຊານຕ່າງປະເທດໃນຂະແໜງການເຫຼົ່ານີ້. ນ້ຳແມ່ນຊັບພະຍາກອນທີ່ສຳຄັນ. ບໍລິສັດພູເບ້ຍມາຍນິງ ມີລະບົບຄຸ້ມຄອງນ້ຳແບບປະສົມປະສານທີ່ໃຫ້ຄວາມສຳຄັນກັບການນຳເອົານ້ຳກັບມາໃຊ້ໃໝ່ຈາກອ່າງເກັບຫາງແຮ່ ແລະ ບໍ່ເປີດໜ້າດິນຢູ່ໂຄງການພູຄຳ, ຊຶ່ງຫຼຸດຜ່ອນການນຳໃຊ້ນ້ຳດິບຈາກສິ່ງແວດລ້ອມ. ນ້ຳຖືກປ່ອຍອອກຈາກອ່າງເກັບຫາງແຮ່ຂອງບໍລິສັດພູເບ້ຍມາຍນິງ ແບບມີການຄວບຄຸມທີ່ປະຕິບັດຕາມເກນມາດຕະຖານດ້ານລະບຽບຂອງພວກເຮົາ ECC. ນອກຈາກຂໍ້ກຳນົດດ້ານ ECC ຂອງລັດຖະບານລາວ, ທີ່ບໍລິສັດພູເບ້ຍມາຍນິງ ກໍມີການອະນຸຍາດພາຍໃນບໍລິສັດເອງ ເພື່ອປ່ອຍນ້ຳອອກຈາກອ່າງເກັບຫາງແຮ່, ຊຶ່ງເປັນສ່ວນໜຶ່ງຂອງລະບົບການປະຕິບັດທີ່ດີທີ່ສຸດຂອງພວກເຮົາ. ການປະຕິບັດດ້ານສິ່ງແວດລ້ອມໄດ້ຮັບການຕິດຕາມກວດກາຢ່າງຕໍ່ເນື່ອງ ແລະ ລາຍງານຕາມຂໍ້ກຳນົດຂອງກົດໝາຍ. ທຸກໆບໍ່ແຮ່ມີອາຍຸຈຳກັດ. ນັບຕັ້ງແຕ່ເລີ່ມຕົ້ນດຳເນີນງານ, ບໍລິສັດພູເບ້ຍມາຍນິງ ວາງແຜນປິດບໍ່ຮ່ວມກັບລັດຖະບານລາວ, ຄູ່ຮ່ວມງານຫຼັກອື່ນໆ. ການວາງແຜນ ແລະ ການຈັດຕັ້ງປະຕິບັດການປິດບໍ່ປະກອບມີ ການຟື້ນຟູເທື່ອລະກ້າວຕາມລຳດັບໃນລະຫວ່າງການດຳເນີນການ, ຕາມດ້ວຍການຍຸຕິການຜະລິດ ແລະ ກິດຈະກຳການປິດບໍ່ແບບຕັ້ງໜ້າໄລຍະສຸດທ້າຍ ເພື່ອບັນລຸການນຳໃຊ້ທີ່ດິນຫຼັງປິດບໍ່ຕາມການຕົກລົງເຫັນດີ. ການສ້າງແບບຈຳລອງທີ່ຄາດຄະເນໄວ້ ຖືກນຳໃຊ້ເພື່ອປະເມີນຜົນໄດ້ຮັບໃນຕໍ່ໜ້າ, ຊຶ່ງລວມມີພຶດຕິກຳຂອງນ້ຳ, ຄວາມໝັ້ນຄົງດິນ ແລະ ຄວາມສ່ຽງຂອງການເຊາະເຈື່ອນ ແລະ ດຳເນີນວຽກງານຫຼາຍດ້ານເພື່ອຮັບປະກັນວ່າຄວາມສ່ຽງເຫຼົ່ານີ້ໄດ້ຮັບການແກ້ໄຂກ່ອນປິດບໍ່. ຫຼັງຈາກການຂຸດຄົ້ນແຮ່ສິ້ນສຸດ, ບໍລິສັດພູເບ້ຍມາຍນິງ ຍັງຄົງສືບຕໍ່ຮັບຜິດຊອບເຂດຂຸດຄົ້ນຂອງບໍລິສັດໃນໄລຍະເວລາທີ່ຕົກລົງກັນໄວ້, ຮັບປະກັນໃຫ້ບັນລຸເປົ້າໝາຍການຟື້ນຟູກ່ອນສົ່ງເນື້ອທີ່ຄືນໄລຍະສຸດທ້າຍ. ຊຸມຊົນ ແລະ ການພັດທະນາຊີວິດການເປັນຢູ່ໃຫ້ຍືນຍົງ. ການດຳເນີນການຂຸດຄົ້ນສ້າງລາຍຮັບທາງດ້ານການເງິນໃຫ້ແກ່ຊຸມຊົນທ້ອງຖິ່ນ, ນັບແຕ່ການສ້າງວຽກເຮັດງານທຳ ຈົນເຖິງການປັບປຸງພື້ນຖານໂຄງລ່າງ ແລະ ເຮັດໃຫ້ຄຸນນະພາບຊີວິດຂອງປະຊາຊົນ ແລະ ຊຸມຊົນອ້ອມຂ້າງໂຮງງານຂອງພວກເຮົາມີຄວາມຍືນຍົງ. ບໍລິສັດພູເບ້ຍມາຍນິງ ເຮັດວຽກຢ່າງໃກ້ຊິດກັບອຳນາດການປົກຄອງທ້ອງຖິ່ນ ແລະ ຊຸມຊົນທີ່ຕັ້ງຢູ່ໃກ້ເຂດດຳເນີນການຂອງພວກເຮົາ ເພື່ອເຂົ້າໃຈຄວາມຕ້ອງການຂອງພວກເຂົາ. ໂຄງການ CDF ຖືກວາງເປົ້າໝາຍຕາມແຜນການພັດທະນາເມືອງ ແລະ ແຂວງ ຊຶ່ງລວມມີຫົກຂົງເຂດຫຼັກ ເຊັ່ນ ກະສິກຳ, ການສຶກສາ, ສາທາລະນະສຸກຊຸມຊົນ, ການສະໜອງພື້ນຖານໂຄງລ່າງ, ວິສາຫະກິດທ້ອງຖິ່ນ ແລະ ການເຂົ້າເຖິງແຫຼ່ງທຶນ ແລະ ສ້າງຂີດຄວາມສາມາດໃຫ້ອົງການຈັດຕັ້ງທ້ອງຖິ່ນ. ໂຄງການ CDF ສຳລັບຂະແໜງກະສິກຳ ໄດ້ຈັດຕັ້ງປະຕິບັດນັບຕັ້ງແຕ່ປີ 2007 ເປັນຕົ້ນມາ, ຊຶ່ງໄດ້ລົງທຶນ 1.4 ລ້ານໂດລາສະຫະລັດ ໃນ 130 ໂຄງການລິເລີ່ມດ້ານກະສິກຳ. ຈຸດປະສົງຂອງໂຄງການແມ່ນເພື່ອປັບປຸງ ແລະ ຮັບປະກັນອາຫານ ແລະ ລາຍຮັບຂອງບ້ານທ້ອງຖິ່ນ. ໃນປີ 2018 ໂຄງການຊີວິດການເປັນຢູ່ຍືນຍົງ SLP ໄດ້ຖືກສ້າງຕັ້ງຂຶ້ນໂດຍສຸມໃສ່ຂະແໜງກະສິກຳ. SLP ແນໃສ່ສົ່ງເສີມຊີວິດການເປັນຢູ່ ແລະ ລາຍຮັບຍືນຍົງໃນໄລຍະຍາວຂອງບັນດາບ້ານທ້ອງຖິ່ນຂອງພວກເຮົາໃນຊຸມຊົນເຈົ້າພາບຢູ່ແຂວງໄຊສົມບູນ. ໂຄງການເຫຼົ່ານີ້ປະກອບມີການປູກຜັກເປັນສິນຄ້າ, ທອມງົວ, ປູກໝາກນັດຕະຫຼອດປີ ແລະ ການທົດລອງປູກໝາກອາໂວກາໂດ. ໂຄງການພັດທະນາກະສິກຳເຫຼົ່ານີ້ກຳລັງສ້າງປະໂຫຍດໃຫ້ແກ່ຊາວກະສິກອນ 200 ຄົນໃນແປດບ້ານ ຢູ່ເມືອງອະນຸວົງ ແຂວງໄຊສົມບູນ. ໂຄງການ CDF ສຳລັບຂົງເຂດການສຶກສາ ໄດ້ເລີ່ມນັບແຕ່ປີ 2009 ເປັນຕົ້ນມາ ແລະ ບັນລຸ 105 ໂຄງການ, ລວມມີການສ້າງໂຮງຮຽນຫຼັງໃໝ່ ຫຼື ສະຖານທີ່ການສຶກສາ 34 ຫຼັງ. ໃນຂະແໜງສາທາລະນະສຸກ, ບໍລິສັດໄດ້ສຳເລັດ 84 ໂຄງການທີ່ຕິດພັນດ້ານສາທາລະນະສຸກ, ຊຶ່ງມີມູນຄ່າການລົງທຶນຈຳນວນ 840,000 ໂດລາສະຫະລັດ. ໂຄງການພື້ນຖານໂຄງລ່າງຊຸມຊົນຫຼາຍໂຄງການ ໄດ້ຮັບການຈັດຕັ້ງປະຕິບັດນັບແຕ່ປີ 2007 ເພື່ອປັບປຸງສິ່ງອຳນວຍຄວາມສະດວກຕ່າງໆ ແລະ ສາມາດເຂົ້າເຖິງການບໍລິການສາທາລະນະໃຫ້ແກ່ຊຸມຊົນທ້ອງຖິ່ນ. ມູນຄ່າການລົງທຶນທັງໝົດຂອງໂຄງການຕ່າງໆ ມາຮອດປັດຈຸບັນແມ່ນ 2.4 ລ້ານໂດລາສະຫະລັດ ໃນ 58 ໂຄງການ ເຊັ່ນ ເສັ້ນທາງ, ຫ້ອງການບ້ານ, ສູນພັດທະນາຊຸມຊົນ. ໃນປີ 2025 ບໍລິສັດໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ວ່າດ້ວຍທຶນ CDF ສະບັບໃໝ່ ເປັນເວລາ 5 ປີກັບແຂວງໄຊສົມບູນ. ງົບປະມານທັງໝົດສຳລັບປີ 2025 ຫາ 2029 ແມ່ນ 4.8 ລ້ານໂດລາສະຫະລັດ. ພະນັກງານຂອງພວກເຮົາ. ບໍລິສັດພູເບ້ຍມາຍນິງ ໃຫ້ຄວາມສຳຄັນໃນການປະກອບສ່ວນຂອງພະນັກງານພວກເຮົາ ແລະ ເຮັດໃຫ້ຍຸດທະສາດພະນັກງານສອດຄ່ອງກັບຄຸນນະທຳຫຼັກ, ການວາງຄົນເປັນທີ່ຕັ້ງ, ຊຶ່ງຢູ່ໃນປັດຊະຍາເຟດຂອງພວກເຮົາ. ບໍລິສັດລົງທຶນໃນການພັດທະນາທັກສະ, ການຝຶກອົບຮົມສ້າງສີມືແຮງງານ ແລະ ການຝຶກອົບຮົມດ້ານວິຊາການ ເພື່ອສ້າງຂີດຄວາມສາມາດໃນໄລຍະຍາວ. ການຮ່ວມມືກັບສະຖາບັນວິຊາຊີບ ສະໜັບສະໜູນການໄດ້ຮັບວຸດທິການສຶກສາດ້ານສ້າງສີມືແຮງງານ ແລະ ເສັ້ນທາງອາຊີບສຳລັບພະນັກງານລາວ. 21 ສ່ວນຮ້ອຍຂອງພະນັກງານພວກເຮົາແມ່ນແມ່ຍິງ, 25 ເຖິງ 30 ສ່ວນຮ້ອຍຂອງພະນັກງານຂັບລົດໜັກແມ່ນແມ່ຍິງ. ບໍລິສັດພູເບ້ຍມາຍນິງ ໄດ້ວ່າຈ້າງ ແລະ ຝຶກອົບຮົມພະນັກງານລາວຫຼາຍກວ່າ 10,000 ຄົນ ຕະຫຼອດອາຍຸຂອງໂຄງການພວກເຮົາ ນັບຕັ້ງແຕ່ປີ 2008. ພວກເຮົາສ້າງສະພາບເງື່ອນໄຂທີ່ດີທີ່ສຸດເທົ່າທີ່ເປັນໄປໄດ້ໃຫ້ການເຮັດວຽກ ແລະ ຊີວິດຂອງພະນັກງານ ແລະ ສະໜອງອາຫານໃຫ້ພະນັກງານທຸກມື້, ພ້ອມທັງທີ່ພັກແບບໂຮງແຮມລະດັບດີ. ໃນປີ 2025 ມີພະນັກງານທີ່ມີອາຍຸການເຮັດວຽກຍາວນານຈຳນວນ 308 ຄົນ ໄດ້ຮັບການຍ້ອງຍໍ ໃນພິທີສະເຫຼີມສະຫຼອງມອບລາງວັນໃຫ້ພະນັກງານທີ່ມີອາຍຸການເຮັດວຽກນຳບໍລິສັດຍາວນານຮອດ 10, 15 ແລະ 20 ປີ. ນີ້ແມ່ນຂີດໝາຍສຳຄັນທີ່ສະແດງໃຫ້ເຫັນເຖິງຄວາມຕັ້ງໃຈ, ຄວາມຈົງຮັກພັກດີ ແລະ ຈິດໃຈທີ່ຂັບເຄື່ອນຄວາມສຳເລັດຂອງພວກເຮົາ. ໂດຍສະເພາະພວກເຮົາດີໃຈທີ່ໄດ້ຍ້ອງຍໍພະນັກງານ 18 ຄົນທີ່ບັນລຸຂີດໝາຍສຳຄັນໃນການເຮັດວຽກນຳບໍລິສັດຍາວນານເຖິງ 20 ປີ. ໃນອະນາຄົດອັນໃກ້ນີ້, ໂດຍໄດ້ຮັບຄວາມຊ່ວຍເຫຼືອ ແລະ ການຊີ້ນຳນຳພາຂອງລັດຖະບານລາວໃນທຸກຂັ້ນ, ພ້ອມທັງການສະໜັບສະໜູນຂອງຜູ້ຖືຫຸ້ນ ຄືບໍລິສັດແພນອອສ, ບໍລິສັດ GDRH, ບໍລິສັດພູເບ້ຍມາຍນິງ ຈະຈັດຕັ້ງປະຕິບັດປັດຊະຍາການເຮັດທຸລະກິດແບບເຟດ ແລະ ປະກອບສ່ວນເຂົ້າໃນການພັດທະນາອຸດສາຫະກຳບໍ່ແຮ່ຂອງລາວໃຫ້ມີຄຸນນະພາບສູງ.